ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ຫຼືວ່າຊິເປັນ FC ທາງຝັ່ງໄທ ພໍ່ແມ່ພີ່ນ້ອງທາງຝັ່ງລາວເນາະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບພໍ່ນ້ອງໂຄນາບ້ານເຮົາອີກແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ໂດຍຕອນນີ້ເວລາກໍ 16 ນາລິກາຕົ້ນໆ ພໍ່ແມ່ພີ່ນ້ອງເອີຍ ຫຼືວ່າ 4 ໂມງເຢັນແຫຼະ ພໍ່ແມ່ພີ່ນ້ອງ. ຕອນນີ້ເນາະ ຝົນກໍຕົກແຮງໆ ພໍ່ແມ່ພີ່ນ້ອງເອີຍ ຕົກປະມານເຄິ່ງຊົ່ວໂມງໄດ້ ພໍ່ແມ່ພີ່ນ້ອງ. ຝົນນີ້ກໍຕົກພໍສົມຄວນຢູ່ ພໍ່ແມ່ພີ່ນ້ອງ ມື້ນີ້ເປັນຝົນຕົກແຮງເນາະ. ໂດຍຄິດວ່າຊິໄປເອົາແວ້ເຂົ້າຄອກ ກໍເລີຍຍັງບໍ່ທັນໄດ້ໄປຢູ່ ພໍ່ແມ່ພີ່ນ້ອງເອີຍ ເພາະວ່າຕິດຝົນ ພໍ່ແມ່ພີ່ນ້ອງເນາະ. ໂດຍກໍເລີຍໄດ້ຖ່າຍຝົນຕົກໃຫ້ທາງພໍ່ແມ່ພີ່ນ້ອງ FC ຂອງເຮົາໄດ້ຮັບຊົມກັນ ພໍ່ແມ່ພີ່ນ້ອງ. ຖ້າທາງໃດຝົນຍັງບໍ່ຕົກ ພໍ່ແມ່ພີ່ນ້ອງກໍເອີ້ນໄປເດີເນາະ ພໍ່ແມ່ພີ່ນ້ອງເນາະ. ຕອນນີ້ຝົນທາງບ້ານໂຄກໃຫຍ່ຂອງເຮົານີ້ກໍຕົກແຮງ ພໍ່ແມ່ພີ່ນ້ອງເອີຍເນາະ. ໂດຍເວລາກໍ 16 ນາລິກາຕົ້ນໆ ຫຼືວ່າ 16 ນາລິກາ 10 ນາທີນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ ກໍປະມານ 4 ໂມງເຢັນ ທາງປະເທດລາວຂອງເຮົາ ພໍ່ແມ່ພີ່ນ້ອງ ຫຼືວ່າບ້ານໂຄກໃຫຍ່ຂອງເຮົາເນາະ. ໂດຍກໍໄດ້ຖ່າຍທຳບັນຍາກາດແບບສົດໆ ຝົນຕົກແຮງໆ ພໍ່ແມ່ພີ່ນ້ອງ ໃຫ້ທາງ FC ຂອງເຮົາໄດ້ຕິດຕາມຮັບຊົມກັນເລີຍເນາະ. ໂດຍໄມ້ກໍສົດຊື່ນດີ ພໍ່ແມ່ພີ່ນ້ອງເອີຍ ຫຼືວ່າພືດທຸກຢ່າງກໍສົດຊື່ນດີ ພໍ່ແມ່ພີ່ນ້ອງ ເພາະວ່າໂດນຝົນລົງໄປແລ້ວເນາະ. ໂດຍອັນນີ້ກໍຖ່າຍທຳບັນຍາກາດທາງໜ້າເຮືອນຊານຂອງພໍ່ນ້ອງໂຄນາຢູ່ຕອນນີ້ ພໍ່ແມ່ພີ່ນ້ອງເອີຍ ຍັງບໍ່ໄດ້ໄປໃສເນາະ ຖ່າຍບໍລິເວນໃຫ້ທາງ FC ຂອງເຮົາຕິດຕາມຮັບຊົມ ພໍ່ແມ່ພີ່ນ້ອງເອີຍເນາະ. ຖ່າຍວິຖີປະຈຳວັນຂອງພໍ່ນ້ອງໂຄນາ ພໍ່ແມ່ພີ່ນ້ອງເອີຍ. ໂດຍຕອນນີ້ກໍຕົ້ນໄມ້ນີ້ກໍງາມໆ ພໍ່ແມ່ພີ່ນ້ອງເອີຍ ເປັນກະທຶມເນາະ ເຂົ້າມານີ້ກໍຮົ່ມເຢັນຈ້ອຍໆ ພໍ່ແມ່ພີ່ນ້ອງເອີຍ ເປັນຕົ້ນໄມ້ຢູ່ໜ້າບ້ານເນາະ. ໂດຍຈະໄດ້ຖ່າຍທຳລົງໄປ ພໍ່ແມ່ພີ່ນ້ອງ ກໍຂໍຂອບມົກຂອບໃຈເດີທີ່ FC ທີ່ຕິດຕາມຮັບຊົມເນາະ ທຸກຄລິບ ຫຼືວ່າທຸກເວລາເລີຍ ພໍ່ແມ່ພີ່ນ້ອງເອີຍ. ໂດຍຕອນນີ້ກໍພໍ່ນ້ອງໂຄນາກຳລັງຊິເດີນອອກໄປຫາໄດ້ແວ້ເຂົ້າຄອກຄືເກົ່າຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ລົດໂດຍສານປະຈຳທາງ ພໍ່ແມ່ພີ່ນ້ອງເອີຍ ຫຼືວ່າລົດຕູ້ເນາະ ປະຈຳທາງໝູ່ບ້ານໂຄກໃຫຍ່ຂອງເຮົາ ພໍ່ແມ່ພີ່ນ້ອງ ລົດຮັບສົ່ງເນາະ ລົດຮັບສົ່ງຜູ້ໂດຍສານ ພໍ່ແມ່ພີ່ນ້ອງເອີຍ ເພິ່ນກໍຜ່ານໄປຜ່ານມາເນາະ. ນີ້ນະ ພໍ່ແມ່ພີ່ນ້ອງ ອັນນີ້ກໍຫວ່ານດີບາງຢ່າງ ພໍ່ແມ່ພີ່ນ້ອງເນາະ ເພິ່ນຍັງບໍ່ເວົ້າສະເຫຼີຍ ຫຼືວ່າແກ້ໃຫ້ຟັງ ພໍ່ແມ່ພີ່ນ້ອງ ດີບາງຢ່າງເນາະ. ພໍ່ແມ່ພີ່ນ້ອງເອີຍ ຄຶ້ມຟ້າຄຶ້ມຝົນເນາະ ເປັນແຮງ ພໍ່ແມ່ພີ່ນ້ອງເອີຍ ມື້ນີ້ເນາະ. ສະບາຍດີ. ໂອ້ ນ້ອງນາຊິໄປໃສນີ້? ໄປຫຍັງລູກ? ໄປແບ້ ມາຫຍັງແບ້ນະ? ໂຕ ເລ່ນຫັນແທ້ອັນນີ້. ນ້ອງຄົນໜ້າເພິ່ນໄປໄລ່ແບ້ເຂົ້າຄອກ ພໍ່ແມ່ພີ່ນ້ອງເອີຍ. ຖ້າແດ່ນ້ອງນາ ຖ້າແດ່ ມັນໄວໂພດນະ. ພຸ້ນນະ ພໍ່ແມ່ພີ່ນ້ອງ ຝົນຕົກແຮງໆ ພໍ່ແມ່ພີ່ນ້ອງເອີຍເນາະ. ຕອນນີ້ກໍຝົນຕົກຍາມແລງ ພໍ່ແມ່ພີ່ນ້ອງເອີຍ ເປັນໜ້າຊິທົ່ວເຖິງເນາະ ພໍ່ແມ່ພີ່ນ້ອງ ທັງຄຸ້ມໝູ່ບ້ານຂອງເຮົານີ້ເນາະ. ກໍເຢັນນຳຊາວໄຮ່ຊາວນາເດີ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກໍພໍ່ນ້ອງໂຄນາກໍມາໄລ່ແບ້ເຂົ້າຄອກ ຫຼືວ່າໄລ່ແບ້ເຂົ້າບ້ານ ພໍ່ແມ່ພີ່ນ້ອງເອີຍ. ໃສ ມາໄດ້ແບ້ມາແລ້ວບໍ່? ໂອ້ ນ້ຳຫຼາຍແທ້ອັນນີ້. ຢ່າພ້າວລູກ ຢ່າພ້າວລອດນະ ພີ່ນ້ອງເອີຍ. ນ້ຳບໍ່ຖ້ວມເກີບບໍ່? ໂອ້ ແບ້ມາເບິດທຸກໂຕເລີຍ. ນີ້ນະເຈົ້າຂອງແບ້ ພີ່ນ້ອງເອີຍ ນ້ອງໂຄນານີ້ເນາະ. ໄລ່ໄໝລູກ ໄລ່ອອກມາ. ໂອ້ ນ້ຳຖ້ວມຄອກແບ້ເລີຍ ພີ່ນ້ອງເອີຍ ນ້ຳຖ້ວມທາງເຂົ້າແບ້ເລີຍເນາະ. ໄລ່ມາລູກ ໄລ່ມາ. ບໍ່ເປີດພັກກະຕູມັນກ່ອນນ້ອງນາ. ໂອເຄ ພໍ່ແມ່ພີ່ນ້ອງ ແບ້ກຳລັງເຂົ້າຄອກເນາະ. ຕອນນີ້ນ້ອງໂຄນາພຸ້ນນະ ພໍ່ແມ່ພີ່ນ້ອງ ໄລ່ແບ້ເຂົ້າຄອກ ພໍ່ແມ່ພີ່ນ້ອງເອີຍ. ໄປ ເຈົ້າຂອງແບ້ ພໍ່ແມ່ພີ່ນ້ອງເອີຍ. ໃສລູກຫຼ້າ ໃສ? ໂອ້ ແບ້ດ່ວນບໍ່ນະ? ເຂົ້າຄອກເບິດແລ້ວເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍ. ແບ້ນ້ອງໂຄນາເນາະ ມີຢູ່ຈຳນວນສອງ ສີ່ ຫົກໂຕ ພໍ່ແມ່ພີ່ນ້ອງເນາະ. ໂດຍ ນ້ອງໂຄນາເພິ່ນມາໄລ່ເອງ ເຈົ້າຂອງແບ້ ພໍ່ແມ່ພີ່ນ້ອງ. ອັນນີ້ກໍຄືປະຕູຄອກແບ້ ພໍ່ແມ່ພີ່ນ້ອງເອີຍ. ໂດຍ ຖ່າຍທຳບັນຍາກາດໃຫ້ທາງ FC ຂອງເຮົາເບິ່ງເນາະ. ຖ້າພໍ່ແມ່ພີ່ນ້ອງທ່ານໃດເນາະ ສົນໃຈ ພໍ່ແມ່ພີ່ນ້ອງເອີຍ ຢາກຈະລ້ຽງແພະ ຫຼືວ່າລ້ຽງແບ້ ພໍ່ແມ່ພີ່ນ້ອງເອີຍ ເປັນອາຊີບເນາະ ຕິດຕໍ່ມາທາງຊ່ອງພໍ່ໂຄນາໄດ້ ພໍ່ແມ່ພີ່ນ້ອງ ເພາະດູວິທີລ້ຽງ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ແບ້ນີ້ກໍລ້ຽງງ່າຍ ພໍ່ແມ່ພີ່ນ້ອງ ຫຼືວ່າແພະລ້ຽງງ່າຍ ຖ້າເຮົາຮູ້ວິທີລ້ຽງແລ້ວເນາະ. ໂດຍ ພຸ້ນນະ ນ້ອງໂຄນາກໍຍັງລ້ຽງໄດ້ ພໍ່ແມ່ພີ່ນ້ອງ ເພາະວ່າແບ້ນີ້ປ່ອຍໄປຕາມທຳມະຊາດ ພໍ່ແມ່ພີ່ນ້ອງ ຫຼືວ່າກິນທຳມະຊາດເນາະ. ນ້ອງນາ ໄລ່ມາແລ້ວບໍ່ແບ້ ນ້ອງນາ ນາເອີຍ ນ້ອງນາເອີຍ ແບ້ມາແລ້ວບໍ່ ແບ້ນະ? ມາແລ້ວ ມາຈັກໂຕລູກ ມາຈັກໂຕ? ນັບເບິ່ງຢູ່ ນັບເບິ່ງຢູ່ຫາ ນັບເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຮອດບໍ່ 10 ໂຕແບ້? ຮອດບໍ່? ຢ່າໄລ່ມັນແຮງໄດ໋ລູກ ມັນຊົນໄດ໋. ນ້ອງນາ ຢ່າໄປທາງພຸ້ນນະ ມັນກະໂດດໄດ໋. ໂອ້ ພໍ່ແມ່ພີ່ນ້ອງເອີຍເນາະ ໂຕໃຫຍ່ໆ ແບ້ ພໍ່ແມ່ພີ່ນ້ອງ. ໄດ້ຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມກັນເດີ ພໍ່ແມ່ພີ່ນ້ອງເອີຍ. ນີ້ແຫຼະເຈົ້າຂອງແບ້. ສະບາຍດີນ້ອງນາ ສະບາຍດີ. ເອົາໄວ້ລູກ ເອົາໄວ້. ດຸ ພໍ່ແມ່ພີ່ນ້ອງເອີຍ ນ້ອງໂຄນາເນາະ ດຸໄລ່ແບ້ ຂະຫຍັນ ພໍ່ແມ່ພີ່ນ້ອງເອີຍ ເພິ່ນເປັນຄົນຂະຫຍັນເນາະ. ກັບສິ່ງຂອງທຸກຢ່າງ ພໍ່ແມ່ພີ່ນ້ອງ ເພິ່ນເປັນຄົນທີ່ລະມັດລະວັງດີ ພໍ່ແມ່ພີ່ນ້ອງເນາະ. ເພິ່ນເປັນຄົນທີ່ວ່າອັນນັ້ນ ຮັກສາ ເພິ່ນຮັກສັດ ຫຼືວ່າຮັກສິ່ງແວດລ້ອມ ພໍ່ແມ່ພີ່ນ້ອງເອີຍ ນ້ອງໂຄນາເນາະ. ຂອງທຸກຢ່າງ ພໍ່ແມ່ພີ່ນ້ອງ ເພິ່ນຫວງ ເພິ່ນຫ້າມເບິດເລີຍ ພໍ່ແມ່ພີ່ນ້ອງເອີຍ. ເດັກ ນີ້ ນີ້ ແບ້ເຮັດຫຍັງລູກ? ຫຶ? ແບ້ເຮັດຫຍັງ? ພໍ່ແມ່ພີ່ນ້ອງເອີຍ ຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມກັນເດີ ແບ້ນ້ອງໂຄນາ ພໍ່ແມ່ພີ່ນ້ອງ. ໄລ່ລູກ ໄລ່ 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 ໄລ່ໂລດ. ຖືໄມ້ເດີລູກເດີ. ຖືໄມ້ເດີ. ບັກຫຼ້າ ຢ່າຕາກຝົນລູກ ຢ່າຕາກຝົນ. ອອກ ເຂົ້າມາ. ຢ່າດິ້ນແຮງໄອ້ລູກ ຢ່າດິ້ນແຮງເດີ ນ້ຳເດີ ນ້ຳເປື້ອນໄດ້ຫາ. ເຈົ້າຂອງແບ້ ພໍ່ແມ່ພີ່ນ້ອງເອີຍ ໃນອະນາຄົດເພິ່ນກະ ເພິ່ນມີແວວ ພໍ່ແມ່ພີ່ນ້ອງເນາະ ຮັກສິ່ງແວດລ້ອມ ຫຼືວ່າຮັກສັດຕ່າງໆ ພໍ່ແມ່ພີ່ນ້ອງເອີຍເນາະ. ໜ້າຈະມີສິດທີ່ວ່າມີຄວາມສາມາດດູແລສັດ ພໍ່ແມ່ພີ່ນ້ອງເອີຍເນາະ. ທາງນ້ອງເພິ່ນນີ້ກະມັກ ວ່າຊັ້ນຊະ. ໃສລູກ ໃສ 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 ເນາະ ພໍ່ແມ່ພີ່ນ້ອງ ວຽນຢູ່. ບໍ່ເມື່ອຍບໍ່ລູກ ບໍ່ເມື່ອຍບໍ່? ຫຶ? ນ້ອງນາບໍ່ເມື່ອຍບໍ່ລູກລະ? ເມື່ອຍບໍ່? ບໍ່ເມື່ອຍ. ບໍ່ເມື່ອຍກໍເຂົ້າມາລູກລະ. ຢ່າດິ້ນນ້ຳ ຢ່າດິ້ນນ້ຳລູກ ຢ່າດິ້ນນ້ຳແບບນັ້ນ. ເຂົ້າມາລູກ ເຂົ້າມາ ນ້ອງໂຄນາ. ນີ້ແຫຼະພໍ່ແມ່ພີ່ນ້ອງ ເຈົ້າຂອງແບ້ເນາະ ກໍຄືເພິ່ນນີ້ມັກແບ້ ຫຼືວ່າມັກລ້ຽງສັດ ລ້ຽງງົວຫຍັງເພິ່ນກໍມັກລ້ຽງ ພໍ່ແມ່ພີ່ນ້ອງເອີຍ. ທາງນ້ອງເພິ່ນນີ້ກໍມີຄວາມສາມາດທີ່ຮັກສັດ ຫຼືວ່າມີຄວາມສາມາດທີ່ດູແລລ້ຽງສັດ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ຈັ່ງໃດກໍຂໍຂອບມົກຂອບໃຈເດີທາງ FC ເນາະ ທີ່ຄອຍຕິດຕາມຊົມຊ່ອງພໍ່ນ້ອງໂຄນາມາຕະຫຼອດເນາະ. ກໍສຳລັບຄລິບນີ້ເນາະ ນ້ອງໂຄນາເພິ່ນກໍຊິໄດ້ລ່ຳລາ. ນ້ອງນາ ມາສະບາຍດີກ່ອນລູກລະ. ຈົບໄວ້ພຽງສ່ຳນີ້ກ່ອນ ພໍ່ແມ່ພີ່ນ້ອງເນາະ. ສະບາຍດີ ລູກ ສະບາຍດີ. ໂດຍ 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 ໂດຍ. ເວົ້າດີໆ ລູກຫຼ້າ ເວົ້າດີໆ ເວົ້າດີໆ. ແບ້ຈັກໂຕລູກ ແບ້ຈັກໂຕ? ນັບ ນັບ ນັບແບ້ ນັບແບ້ຢູ່ຫະ. ໂດຍ ນ້ອງໂຄນານີ້ອີກ 4 ເດືອນ ພໍ່ແມ່ພີ່ນ້ອງ ກໍຊິໄດ້ 4 ປີເນາະ. ຕອນນີ້ກໍ 3 ປີກັບ 8 ເດືອນ ພໍ່ແມ່ພີ່ນ້ອງເອີຍເນາະ. ຕອນນີ້ເນາະ ອີກ 4 ເດືອນເພິ່ນກໍຊິໄດ້ 4 ປີ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກໍຂໍຂອບມົກຂອບໃຈ ຂໍຂອບບຸນຂອບຄຸນທາງ FC ນີ້ເດີທີ່ຕິດຕາມເນາະ. ໂດຍ ກໍສຳລັບຄລິບນີ້ກໍພໍ່ຄູນາກໍຊິຈົບໄວ້ສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ ຄ່ອຍເຈີກັນໃນຄລິບໜ້າເນາະ. ເວົ້າຜິດພາດປະການໃດກໍຂໍໂທດຂໍອະໄພ. ກ່າວຄຳວ່າສະບາຍດີ.